ບາຍດີນ້ອງໆນັກຮຽນໝົດທຸກຄົນ ແລະ ມື້ນີ້ເຮົາກໍກັບມາຮຽນວິຊາພາສາລາວ ຫົວບົດກໍຄື ການປະສົມພະຍັນຊະນະກັບສະຫຼະອິດ ຊຶ່ງເປັນສະຫຼະສຽງສັ້ນ ແລະ ມີຕົວສະກົດເປັນ ດ ເດັກ ເນາະ ແຕ່ເປັນສະຫຼະທີ່ເຮົາຄ່ອນຂ້າງວ່າໄດ້ໃຊ້ຫຼາຍ. ສະນັ້ນ ຫວັງວ່ານ້ອງນັກຮຽນແຕ່ລະຄົນຈະຕັ້ງໃຈຮຽນນຳອາຈານເນາະ ແລະ ເພື່ອບໍ່ເປັນການເສຍເວລາ ກ່ອນທີ່ຈະເຂົ້າສູ່ບົດຮຽນ ກໍຢ່າລືມກົດໄລ້ ກົດແຊ ຫຼືວ່າກົດຕິດຕາມ ຄອມເມັນໃຫ້ກຳລັງໃຈອາຈານແດ່ເດີ້ ເພື່ອອາຈານຈະໄດ້ມີກຳລັງໃຈໃນການເຮັດຄລິບດີໆແບບນີ້ອີກເນາະ ແລະ ເພື່ອບໍ່ເປັນການເສຍເວລາ ເຮົາມາເຂົ້າສູ່ບົດຮຽນກັນເລີຍ. ກ ອິດ ກິດ ກ ອິດ ກິດ ຂ ອິດ ຄິດ ຂ ອິດ ຄິດ ຄ ອິດ ຄິດ ຄ ອິດ ຄິດ ງ ອິດ ງິດ ງ ອິດ ງິດ ຈ ອິດ ຈິດ ຈ ອິດ ຈິດ ສ ອິດ ສິດ ສ ອິດ ສິດ ຊ ອິດ ຊິດ ຊ ອິດ ຊິດ ຍ ອິດ ຍິດ ຍ ອິດ ຍິດ ດ ອິດ ດິດ ດ ອິດ ດິດ ຕ ອິດ ຕິດ ຕ ອິດ ຕິດ ຖ ອິດ ທິດ ຖ ອິດ ທິດ ທ ອິດ ທິດ ທ ອິດ ທິດ ນ ອິດ ນິດ ນ ອິດ ນິດ ບ ອິດ ບິດ ບ ອິດ ບິດ ປ ອິດ ປິດ ປ ອິດ ປິດ ຜ ອິດ ຜິດ ຜ ອິດ ຜິດ ຝ ອິດ ຟິດ ຝ ອິດ ຟິດ ພ ອິດ ພິດ ພ ອິດ ພິດ ຟ ອິດ ຟິດ ຟ ອິດ ຟິດ ມ ອິດ ມິດ ມ ອິດ ມິດ ຍ ອິດ ຍິດ ຍ ອິດ ຍິດ ຣ ອິດ ລິດ ຣ ອິດ ລິດ ລ ອິດ ລິດ ລ ອິດ ລິດ ວ ອິດ ວິດ ວ ອິດ ວິດ ຫ ອິດ ຫິດ ຫ ອິດ ຫິດ ອ ອິດ ອິດ ອ ອິດ ອິດ ຮ ອິດ ຮິດ ຮ ອິດ ຮິດ ງ ອິດ ງິດ ງ ອິດ ງິດ ຍ ອິດ ຍິດ ຍ ອິດ ຍິດ ນ ອິດ ນິດ ນ ອິດ ນິດ ມ ອິດ ມິດ ມ ອິດ ມິດ ລ ອິດ ລິດ ລ ອິດ ລິດ ວ ອິດ ວິດ ວ ອິດ ວິດ ກ ອິດ ກິດ ຂ ອິດ ຄິດ ຄ ອິດ ຄິດ ງ ອິດ ງິດ ຈ ອິດ ຈິດ ສ ອິດ ສິດ ຊ ອິດ ຊິດ, ຍ ອິດ ຍິດ, ດ ອິດ ດິດ, ຕ ອິດ ຕິດ, ຖ ອິດ ທິດ, ທ ອິດ ທິດ, ນ ອິດ ນິດ, ບ ອິດ ບິດ, ປ ອິດ ປິດ, ຜ ອິດ ຜິດ, ຝ ອິດ ຟິດ, ພ ອິດ ພິດ, ຟ ອິດ ຟິດ, ມ ອິດ ມິດ, ຍ ອິດ ຢິດ, ຣ ອິດ ລິດ, ລ ອິດ ລິດ, ວ ອິດ ວິດ, ຫ ອິດ ຮິດ, ອ ອິດ ອິດ, ຮ ອິດ ຮິດ, ງ ອິດ ງິດ, ຫຍ ອິດ ຫຍິດ, ນ ອິດ ນິດ, ມ ອິດ ມິດ, ຣ ອິດ ລິດ, ວ ອິດ ວິດ. ໃນບົດຮຽນຂອງເຮົາສຳລັບສະຫຼະອິດກໍໝົດພຽງເທົ່ານີ້ເນາະ. ເຫັນບໍ່ວ່າຫຼາຍໆຄຳເຮົາຄ່ອນຂ້າງໄດ້ໃຊ້ເປັນປະຈຳ ແລະ ນ້ອງໆຫຼາຍໆຄົນເນາະ ຈະຮູ້ສຶກຄຸ້ນຫຼາຍໆຄຳສັບທີ່ເຮົາໄດ້ໃຊ້ເປັນປະຈຳເນາະ. ສະນັ້ນຫວັງວ່າແຕ່ລະຄົນຈະພາກັນອອກສຽງຖືກ ແລະ ປະກອບສຽງເຂົ້າກັບພະຍັນຊະນະໄດ້ຖືກ, ເວົ້າຊັດເຈນ ແລະ ຮູ້ໃຊ້ແຕ່ລະຄຳເນາະ. ແລະ ສຳລັບນ້ອງໃດທີ່ລໍຖ້າວິທີການນຳໃຊ້ຄຳສັບແຕ່ລະຄຳຢູ່ເນາະ, ອາຈານຫວັງວ່າປະມານອາທິດໜ້າເນາະ ຫຼືວ່າຫຼັງປີໃໝ່ພຸ້ນແຫຼະ ອາຈານຈະເຮັດຄລິບຕົວນັ້ນອອກມາ. ຫວັງວ່ານ້ອງແຕ່ລະຄົນຈະລໍຖ້າຮຽນນຳກັນເນາະ. ສະນັ້ນກໍຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມອາຈານໄວ້ເນາະ ເພື່ອຈະບໍ່ໄດ້ພາດຄລິບດີໆແບບນີ້ອີກ. ແລະ ບົດຮຽນຂອງເຮົາໃນມື້ນີ້ກໍຈົບພຽງເທົ່ານີ້. ຂໍຂອບໃຈ.